ນໄລຍະໃນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້, ທາງພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ແມ່ນຈະໃຊ້ກຳລັງຈຳນວນ 400 ກວ່າສະຫາຍ ເພື່ອປະຈຳການ 147 ຈຸດ ເພື່ອເຮັດໃຫ້ແຕ່ລະເສັ້ນທາງມີຄວາມເປັນລະບຽບຮຽບຮ້ອຍ ແລະ ກໍມີຄວາມສະຫງົບປອດໄພ. ໃນນັ້ນມີຈຸດການກວດຕະຫຼອດ 24 ຊົ່ວໂມງ ຢູ່ເສັ້ນທາງ 13 ໃຕ້ 13 ເໜືອ ແລະ ກໍເສັ້ນທາງ 10 ແລະ ກໍເສັ້ນທາງເລກທີ 11 ນັ້ນເອງ. ໃນວັນທີ 10 ເມສາ 2025 ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ຜ່ານແຜນປ້ອງກັນ ແລະ ບັງຄັບໃຊ້ກົດໝາຍການຈະລາຈອນທາງບົກ ໃນໄລຍະບຸນປີໃໝ່ລາວ 2025 ນີ້ ນັບແຕ່ວັນທີ 11 ຫາ 17 ເມສາ ເພື່ອເຮັດໃຫ້ແຕ່ລະເສັ້ນທາງເປັນລະບຽບຮຽບຮ້ອຍ, ມີຄວາມສະຫງົບປອດໄພ. ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ເພື່ອເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ຄ.ສ. 2025 ທີ່ຈະມາເຖິງນີ້ ເປັນໂອກາດໜຶ່ງທີ່ສຳຄັນ ໃນການສືບຕໍ່ຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມ, ຕິດພັນກັບການສົ່ງເສີມການທ່ອງທ່ຽວລາວ. ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຕ້ອງມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະຫງົບປອດໄພ. ພະແນກຕຳຫຼວດຈະລາຈອນ, ຫ້ອງການຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈຶ່ງໄດ້ສ້າງແຜນປ້ອງກັນ ແລະ ເຄື່ອນໄຫວວຽກງານວິຊາສະເພາະຂຶ້ນ ເພື່ອໂຄສະນາສຶກສາອົບຮົມ, ແນະນຳໃຫ້ຜູ້ໃຊ້ລົດໃຊ້ຖະໜົນ ຮັບຮູ້ເຂົ້າໃຈ ແລະ ເຄົາລົບລະບຽບກົດໝາຍ, ລະບຽບ ແລະ ນິຕິກຳຕ່າງໆທີ່ກ່ຽວຂ້ອງ ເພື່ອໃຫ້ມີສະຕິໃນການຂັບຂີ່ຍານພາຫະນະ, ເພື່ອອຳນວຍຄວາມສະດວກໃຫ້ຜູ້ໃຊ້ລົດໃຊ້ຖະໜົນ ໃຫ້ສັນຈອນໄປມາສະດວກ ແລະ ປອດໄພ, ເພື່ອປ້ອງກັນ ແລະ ສະກັດກັ້ນການລະເມີດກົດຈະລາຈອນ ທີ່ຈະພາໃຫ້ເກີດອຸບັດຕິເຫດ ໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວ. ສຳລັບຈຸດປ້ອງກັນທັງໝົດມີ 147 ຈຸດ, ໃນນີ້ມີຈຸດລົງໂຄສະນາປະຈຳຈຸດ, ປະຈຳປ້ອມ, ຈັດລະບຽບກວດກາຕາມສາຍທາງ, ຈຸດກວດກາ ແລະ ຄອຍເຫດ. ກຳລັງເຂົ້າຮ່ວມປ້ອງກັນທັງໝົດລວມມີ 489 ສະຫາຍ, ຕັ້ງຈຸດກວດກາທັງໝົດ 11 ຈຸດ, ໃນນັ້ນມີຈຸດກວດກາ 24 ຊົ່ວໂມງ 4 ຈຸດ, ເສັ້ນທາງ 13 ໃຕ້, ເສັ້ນທາງ 13 ເໜືອ, ເສັ້ນທາງເລກ 10, ເສັ້ນທາງເລກ 11, ມີຈຸດລົງໂຄສະນາສາມຈຸດ, ຄິວລົດສາຍໃຕ້, ສາຍເໜືອ ແລະ ເສັ້ນທາງຫຼັກ, ມີວັດເກົ້າຈຸດ, ປະຈຳຈຸດສາຍທາງ 35 ຈຸດ, ປ້ອມ 69 ຈຸດ, ປະຈຳຄອຍເຫດ 10 ຈຸ, ຈຸສະຫຼຸບສັງລວມສະພາບປະຈຳວັນ 10 ຈຸ, ພາຫະນະຮັບໃຊ້ 16 ຄັນ.